ເຂົ້າເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເລີຍເດີພີ່ນ້ອງ. ມັນແປກຫຼາຍເດີທຸກຄົນ ເຫັນບໍ່? ເຈົ້າສາວກະຊິໜັກຫຼາຍ ເຈົ້າສາວອ່ອງ ມັນມີຖ້ວຍເດີທຸກຄົນ ຢູ່ທາງກະຕ່າໃຫຍ່ເດີທຸກຄົນ ເຫັນບໍ່? ໃຫ້ເຈົ້າສາວເຂົ້າກ່ອນ. ເຈົ້າສາວຊອຍຍ່ວງ ເປົ່າຍ່ວງເລີຍແມ່ເປົ່າ. ບໍ່ກິນໂຕນີ້ກໍບໍ່ໃຫ້ຂຶ້ນເຮືອນເນາະ ຜູ້ສາວເນາະ. ເອົາ ເຈົ້າສາວຂຶ້ນກ່ອນ. ໄປເລີຍເຈົ້າສາວ. ນີ້ທຸກຄົນ ປະເພນີຊົນນະບົດລາວ ຊົນເຜົ່າມົ້ງກອງ ເອົາແບບນີ້ເດີພີ່ນ້ອງ. ເພິ່ນຈັບແກ້ວເຫຼົ້າຄົນລະແກ້ວ. ຖ້າເຫັນຜູ້ບ່າວຫຼໍ່ໆນີ້ ເພິ່ນຍິນເຕັມໆເລີຍເດ້. ທຸກຄົນ ມັນແປກຫຼາຍເນາະພີ່ນ້ອງ. ຕ້ອງໃຊ້ເງິນໄປພ້ອມເດ້ທຸກຄົນ. ທາງນັ້ນກໍມີທຸກຄົນ ເຫັນບໍ່? ເຂົາເຈົ້າມາຈັບໄວ້. ໂອ້ຍ ໜ້າຊິບໍ່ກ້າຂຶ້ນລະພີ່ນ້ອງມື້ນີ້. ນ້ອງຍັງຖ້າຈຸດນີ້ບໍ່ ຫຼືວ່າຈັ່ງໃດ? ຂຶ້ນຄືກັນ ແລ້ວແລ້ວເລີຍເນາະ. ອໍ ອັນນີ້ຄືເຈົ້າສາວກັບເຈົ້າບ່າວເດ້ ເພິ່ນກະເອົາເຄື່ອງຂອງເຂົ້າຕູ້ ແລ້ວກະໝໍ້ ຂຶ້ນເຮືອນຂຶ້ນຊານຂອງອີ່ພໍ່ອີ່ແມ່ເຈົ້າສາວພີ່ນ້ອງ. ອັນນີ້ກໍຄືສິນສອດທີ່ເຮົາປະບໍ່ໄດ້ເດີທຸກຄົນ. ລາບແບບສົດໆເດີທຸກຄົນ. ເອກະລັກຂອງຊົນເຜົ່າມົ້ງກອງບ້ານເຮົາ ເວລາເຮັດງານແຕ່ງງານ ຕ້ອງເຮັດບັນໄດສູງໆແບບນີ້ເດີທຸກຄົນ. ມັນຈະເປັນເຄື່ອງສຽງເລັກໆນ້ອຍໆພີ່ນ້ອງ. ງານແຕ່ງງານຊົນນະບົດຊົນເຜົ່າບຣູບ້ານເຮົາກະແບບນີ້ລະພີ່ນ້ອງ. ສະບາຍດີ. ເຈົ້າຊື່ແນວໃດເນາະ? ອາຍຸຈັກປີແລ້ວເຈົ້ານະ? 15 15 ປີ. ໝູ່ບ້ານໃດ? ປະຈາຕຽນ. ປະຈາຕຽນ. ໂອ້ ຍັງໂສດບໍ່ນີ້? ໂສດ. ໂອ້ ຍັງໂສດຊິງເນາະ. ມື້ໜ້າອ້າຍຂໍມາຢ້ຽມມາຢາມໄດ້ບໍ່ ເຮືອນເຈົ້າບໍ່? ໄດ້ ໄດ້ເນາະ. ນ້ອງຫຼິ້ນເຟສບຸກຄືກັນບໍ່? ຫຼິ້ນ. ແນວໃດຊື່ເຟສນ້ອງ? ມາ ຂໍນີ້ເດີ ຖ້າເປັນສາວໂສດອ້າຍຂໍກ່ອນ. ແຈ້ງແລ້ວ ຂອບໃຈ ຂອບໃຈ ຂອບໃຈເດີ. ຕອນນີ້ກະກິນເຂົ້າກິນນ້ຳເນາະ ແມ່ນບໍ່? ແອມ ເພິ່ນວ່າແຊບຫຼາຍ. ສະບາຍດີນ້ອງສາວ. ໂດຍ ໄປນອນຫຼືວ່າໄປກັບມື້ນີ້? ໄປນອນ. ໄປນອນເລີຍ. ອໍ ໄປຫາຜູ້ບ່າວທາງນີ້ເລີຍເນາະ. ນີ້ເມື່ອຍອີ່ຫຼີເນາະ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ປະເພນີບ້ານເຮົາປະບໍ່ໄດ້ ຮັກແພງກັນ ຊົນນະບົດບ້ານເຮົາເດີທຸກຄົນ. ຂະໜົມເຈົ້າສາວ. 15 15 ລ້ານບໍ່? ອໍ ກໍຄືຈ່າຍໝົດເລີຍບໍ່ ຫຼືວ່າຕິດໜີ້? ຈ່າຍໝົດເລີຍ. ອັນນີ້ຄືທາງຝ່າຍເຈົ້າບ່າວເດ້ພີ່ນ້ອງ. ເອກະລັກຂອງຊົນເຜົ່າມົ້ງກອງ ຊົນເຜົ່າບຣູມົ້ງກອງບ້ານເຮົາ ຕາມປະເພນີຮີດ 12 ຄອງ 14 ເດີທຸກຄົນ. ຫຼັງຈາກນັ້ນເຂົາເຈົ້າມາມອບໝໍ້ ແລ້ວກະມາໃສ່ເງິນພີ່ນ້ອງ ແລ້ວກະໃຫ້ເຂົາເຈົ້າເມືອຈຳຢູ່ເຮືອນຢູ່ຊານອີ່ພໍ່ອີ່ແມ່ຂອງເຈົ້າສາວ. ຫຼັງຈາກນັ້ນກະໃຫ້ຊາວບ້ານເຂົ້າຕາມຫຼັງເດີທຸກຄົນ. ປະເພນີບ້ານເຮົານີ້ທຸກຄົນ ມັນແປກຫຼາຍເນາະພີ່ນ້ອງ. ຕ້ອງໃຊ້ເງິນໄປພ້ອມເດີທຸກຄົນ. ໃສ່ທຽນໄປພ້ອມ. ໂອ້ ເບິ່ງຄືມັນແປກ ແຕ່ມັນຍາກພີ່ນ້ອງ. ປະເພນີບ້ານເຮົາເດີທຸກຄົນ ມັນຍາກຫຼາຍພີ່ນ້ອງ. ອັນນີ້ເປັນຄ່າສິນສອດທີ່ເຮົາປະບໍ່ໄດ້ພີ່ນ້ອງ. ຈຶ່ງເຮົາເຂົ້າໄດ້ເຮືອນອີ່ພໍ່ອີ່ແມ່ ເຮົາຕ້ອງໃຫ້ໝໍ້ສອງອັນສອງໜ່ວຍລະພີ່ນ້ອງ. ເຫັນບໍ່? ແລ້ວກະມີດາບໄປພ້ອມເດ້. ອັນນີ້ຄືທາງຊາວໝູ່ບ້ານ ມີແຕ່ແນມເບິ່ງເຖົ້າແກ່ແນວໂຮມພີ່ນ້ອງ ເຂົາເຈົ້າຍັງຊິເວົ້າໄດ້ກ່ອນພີ່ນ້ອງ ຕາມປະເພນີເດ້. ອັນນີ້ຄືອີ່ແມ່ຂອງເຈົ້າບ່າວເດ້ພີ່ນ້ອງ ອີ່ແມ່ຂອງເຈົ້າບ່າວ ແລ້ວກະອີ່ພໍ່ຂອງເຈົ້າບ່າວນີ້ພີ່ນ້ອງ. ແບບນີ້ລະພີ່ນ້ອງ ປະເພນີບ້ານເຮົາ ເຫັນບໍ່? ແປກຫຼາຍເລີຍທຸກຄົນ. ສິ່ງທີ່ເຮົາປະບໍ່ໄດ້ ສຳລັບເຮົາຈຳຮີດຕ້ອງມີແຕ່ເນາະ ໃບພູແກ່ນຄູນເດີທຸກຄົນ. ແລ້ວກະໃສ່ໃນໝໍ້ ຫຼັງຈາກນັ້ນກະໃຫ້ເຂົາເຈົ້າເມືອຈຳຮີດຢູ່ໃນເຮືອນໃນຊານຂອງອີ່ພໍ່ອີ່ແມ່ເຈົ້າສາວເດີທຸກຄົນ ເຫັນບໍ່? ອັນນີ້ຄືເຖົ້າແກ່ເດ້ ເຖົ້າແກ່ຂອງໝູ່ບ້ານເຈົ້າບ່າວ ແລ້ວກະເຖົ້າແກ່ຂອງໝູ່ບ້ານເຈົ້າສາວ. ອັນນີ້ມັນແປກຫຼາຍ ເຫັນບໍ່? ຕອນນີ້ເພິ່ນກໍຊິສອນກ່ອນນະທຸກຄົນ ຊິສອນຕາມປະເພນີ ເຮົາເອົາໄວ້ດາບຕ້ອງຖືກຈັງຫວະພີ່ນ້ອງ ຖ້າບໍ່ຖືກຈັງຫວະກໍມັນບໍ່ໄດ້ເດ້ ຕ້ອງດ້າມກໍຄືເອົາໄວ້ທາງຫົວພີ່ນ້ອງ ປະເພນີບ້ານເຮົາ. ເອົາ ທຸກຄົນ ຕອນນີ້ກໍຄືທາງຝ່າຍເຖົ້າແກ່ແນວໂຮງຂອງໝູ່ບ້ານເຈົ້າສາວ ເພິ່ນກໍເອົາເມືອເຮືອນອີ່ພໍ່ອີ່ແມ່ເຈົ້າສາວກ່ອນເດ້ ເມືອຈາມບອກກ່ອນທຸກຄົນເດ້ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຂໍໃຫ້ຢູ່ແດງມີຮີພີ່ນ້ອງ ມື້ນີ້ກໍຂໍໃຫ້ປອດໄພພີ່ນ້ອງ ບອກດິນດອນຕອນຫຍ້າຢູ່ໃນເຮືອນໃນຊານໃຫ້ຄຸ້ມຄອງ ມື້ນີ້ເປັນງານແຕ່ງເດີທຸກຄົນ. ຫຼັງຈາກນັ້ນເຂົາເຈົ້າເມືອຈຳແລ້ວ ກໍຄືຊາວບ້ານປະຈາຕຽນ ຫຼືວ່າໝູ່ບ້ານເຈົ້າບ່າວຕ້ອງເຂົ້າເລີຍທຸກຄົນ. ເອົາ ຫຼັງຈາກນັ້ນກໍຄືເຂົາເຈົ້າກໍຊິກຽມໄປເລີຍທຸກຄົນ ຊິກຽມເຂົ້າບ້ານອີ່ພໍ່ອີ່ແມ່ເຈົ້າສາວແລ້ວເດີພີ່ນ້ອງ. ອັນນີ້ຄືຊາວໝູ່ບ້ານກໍຊິກຽມລະພີ່ນ້ອງ. ໂອ້ ມື້ນີ້ກໍຫຼາຍຄົນທຸກຄົນ ບາງຄົນກໍຍັງບໍ່ທັນລົງແຕ່ລົດ ເພາະວ່າເດີນທາງມາໄກພີ່ນ້ອງເອີຍ ມັນເມື່ອຍຫຼາຍເດ້ທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ລະພີ່ນ້ອງ ເຫັນບໍ່? ມັນແປກຫຼາຍເດ້ພີ່ນ້ອງ ເບິ່ງແປກອີ່ຫຼີທຸກຄົນ ແປກຫຼາຍພີ່ນ້ອງ ງານແຕ່ງງານເດີທຸກຄົນ. ອັນນີ້ກໍຄືເຈົ້າສາວກາສີອ່ອງກະຕ່າໃຫຍ່ເດີທຸກຄົນ ກະຕ່າໃຫຍ່ເດ້. ສະດັງເດ້ ສະດັງຕົວເບິ່ງແສງ ແສງເດ້ສະດັງ ໄມ້ກູເດ້ສະດັງ ໃນ ອົນສຸກເດີໄມ້ໃນ ເອົາເບີ ອົນສຸກອົນເດີງ ເດີງໂອນໄມ້ກັນໃນ ສະດັງເຂົາ ໄມ້ກູເດ້ສະດັງເດ້. ເອົ້າ ເຈົ້າສາວຢູ່ມຸດ ນະມຸດຍ່ວງ ຄືວ່າເຈົ້າສາວກຳລັງຊິໄປເຂົ້າເຮືອນຕົວເອງແລ້ວ. ອ້າວ ໄປ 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 ນາກີ ນາກີເຕ້ ດ້ວຍເນົາເດ້. ເອົາ ຕອນນີ້ເຈົ້າສາວເຂົ້າແລ້ວເດີທຸກຄົນ ຊາວບ້ານ ຊາວບ້ານເຂົ້າປະແລ້ວ ເຈົ້າສາວເຂົ້າຕາມຫຼັງມາອ່ອງໂຕນີ້ພີ່ນ້ອງ. ມື້ນີ້ກະສາວສຸກກະເປັນໝູ່ເຈົ້າສາວ ກໍເລີຍເພິ່ນກະມາຊ່ອຍກ່ອນທຸກຄົນ. ປະເພນີບ້ານເຮົາຂອງຊົນເຜົ່າມົ້ງກອງ ຕ້ອງແບບນີ້ເດີພີ່ນ້ອງ ຕ້ອງອ່ອງແບບນີ້ເດີທຸກຄົນ. ເຂົ້າເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເລີຍເດີພີ່ນ້ອງ. ມັນແປກຫຼາຍເດີທຸກຄົນ ເຫັນບໍ່? ທາງຊາວໝູ່ບ້ານເລີຍ ມື້ນີ້ເຂົາເຈົ້າຕ້ອງໄປແບບນີ້ພີ່ນ້ອງ. ມື້ນີ້ສາວສຸກເປັນໝູ່ຂອງເຈົ້າສາວເນາະ. ເຈົ້າສາວກະຊິໜັກຫຼາຍ ເຈົ້າສາວອ່ອງ ມັນມີຖ້ວຍເດີທຸກຄົນ ຢູ່ທາງກະຕ່າໃຫຍ່ເດີທຸກຄົນ ເຫັນບໍ່? ມັນແປກຫຼາຍເລີຍພີ່ນ້ອງ. ເອົາ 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 ໃຫ້ເຈົ້າສາວເຂົ້າກ່ອນ. ປົກກະຕິເຈົ້າສາວ ເຈົ້າສາວຊອຍຍ່ວງ ປະຍ່ວງເລີຍແມ່ນປະ? ເປີດເລີຍ ໄມ່ຊອຍຍ່ວງໄໝ ປາກໜ້າໄວ້ ເຈົ້າສາວຊອດົງເວີຍ ເປີດເລີຍໄໝ ໄມ່ຊອຍຍ່ວງໄກ ອັນນີ້ຍັງຊອຍຍ່ວງເລີຍເນີ້ຍ ໂອເຄ ເອົາເບີ. ເຈົ້າສາວໜ້າຊິໜັກຫຼາຍເນາະ ເຈົ້າສາວເນາະ ເຈົ້າເນາະ. ເບິ່ງທຸກຄົນ ເພິ່ນອ່ອງນີ້ຫຼາກຫຼາຍເລີຍ. ອັນນີ້ຄືສຳລັບຜູ້ສາວເດ້ ຖ້າບໍ່ກິນໂຕນີ້ກໍບໍ່ໃຫ້ຂຶ້ນເຮືອນເນາະ ຜູ້ສາວເນາະ. ໂອ້ ຜູ້ສາວຕ້ອນຮັບເປັນຢ່າງດີເລີຍທຸກຄົນ. ເອົາ ເອົາ ພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ອັນນີ້ຄືເຈົ້າສາວ ເຈົ້າສາວຍັງຊິອ່ອງໂຕນີ້. ເອົາ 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 ເຈົ້າສາວຂຶ້ນກ່ອນ. ໄປເລີຍເຈົ້າສາວ. ນີ້ທຸກຄົນ ປະເພນີຊົນນະບົດລາວ ຊົນເຜົ່າມົ້ງກອງ ຕ້ອງແບບນີ້ເດີພີ່ນ້ອງ. ທາງສາວບົວບາງກະຕ້ອງຂຶ້ນຈຸດນີ້ລະ ເຮືອນອີ່ພໍ່ອີ່ແມ່ເດີທຸກຄົນ. ຕອນນີ້ສາວສຸກກະເປັນໝູ່ຂອງເຈົ້າສາວ ເພິ່ນກະມາຊ່ອຍວຽກກ່ອນ ຖືເຄື່ອງຂອງໃຫ້ເຈົ້າສາວກ່ອນເດີທຸກຄົນ. ຕ້ອງຂຶ້ນແບບນີ້ເດ້ພີ່ນ້ອງ ປະເພນີບ້ານເຮົາທຸກຄົນ ເຫັນບໍ່? ນັ້ນນະ. ເອົາ ທຸກຄົນ ຕອນນີ້ກໍຄືຊາວບ້ານກະມາຮອດເຮືອນອີ່ພໍ່ອີ່ແມ່ເຈົ້າສາວເດີພີ່ນ້ອງ ມັນເປັນຕາມປະເພນີເດີ. ໜ້າຊິເຕັມຫຼາຍເລີຍພີ່ນ້ອງ. ຖ້າເປັນຜູ້ຊາຍກັບຜູ້ບ່າວ ຜູ້ສາວເປັນຍິງຫຼາຍ. ເປັນຈັ່ງໃດຜູ້ສາວຄືບໍ່ໄດ້ຍິນເລົ່າໃຫ້ເຂົານະ? ຮະ? ເອົາ ແລ້ວສາວນຽງໄຫ້ແລ້ວ ບັດນີ້ຜູ້ໃດກໍບໍ່ຢາກກິນແລ້ວ. ເອົາ ອັນນີ້ຄືຜູ້ສາວເປັນເດັກເສີບເດີທຸກຄົນ ເປັນເດັກເສີບຕ້ອນຮັບໝູ່ບ້ານເຈົ້າບ່າວມາມື້ນີ້ພີ່ນ້ອງ ທັງສາວໝູ່ບ້ານ. ຄັນຜູ້ຊາຍນີ້ ຄັນຜູ້ບ່າວນີ້ເພິ່ນຍິນ ຄັນແມ່ເຖົ້ານີ້ເພິ່ນບໍ່ໄດ້ຍິນ ເພິ່ນວ່າຢ້ານເມົາກ່ອນເນາະ ເພາະວ່າອີ່ພໍ່ອີ່ແມ່ຍັງບໍ່ທັນກິນເຂົ້າກິນນ້ຳເດີທຸກຄົນ. ເອົາ ຜູ້ບ່າວທາງນັ້ນເດ້ ບໍ່ໄດ້ຍິນບໍ່? ຜູ້ບ່າວທາງນັ້ນ ຜູ້ບ່າວອາຕຸນະ. ນີ້ຜູ້ສາວຫຼາກຫຼາຍ ມາຫຼາຍຄົນເດີທຸກຄົນ. ສາວໝູ່ບ້ານປະຈາຕຽນ ມີແຕ່ຄົນງາມໆ ຈົບໆງາມໆ ງາມແບບທຳມະຊາດເດີທຸກຄົນ. ເຫັນບໍ່? ງານແຕ່ງງານຊົນເຜົ່າບຣູບ້ານເຮົາຕ້ອງແບບນີ້ ສິ່ງທີ່ເຮົາປະບໍ່ໄດ້ເດີທຸກຄົນ. ໂອ້ ສຸດຍອດຫຼາຍ. ເປັນຈັ່ງໃດສາວແນງກັບສາວທິດ ມື້ນີ້ເມື່ອຍຫຼາຍບໍ່? ເມື່ອຍຫຼາຍ ເມື່ອຍເນາະ ຊ່ອຍວຽກ. ອັນນີ້ຄືເປັນເດັກເສີບ ເພິ່ນຈັບແກ້ວເຫຼົ້າຄົນລະແກ້ວ. ຖ້າເຫັນຜູ້ບ່າວຫຼໍ່ໆນີ້ ເພິ່ນຍິນເຕັມໆເລີຍເດ້. ປ້າ ທາງນັ້ນກໍມີທຸກຄົນ ເຫັນບໍ່? ເຂົາເຈົ້າມາຈັບໄວ້. ໂອ້ຍ ໜ້າຊິບໍ່ກ້າຂຶ້ນລະພີ່ນ້ອງມື້ນີ້. ເອົາ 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 ມີແຕ່ສາວງາມໆ. ອັນນີ້ຄືຜູ້ບ່າວໂສດເດີ ເພິ່ນລາວຖ້າຜູ້ສາວຂຶ້ນພີ່ນ້ອງ. ເປັນຕາມ່ວນພີ່ນ້ອງ ປະເພນີຄິດນີ້ເດ້ ວ່າຈະເປັນຈຸດນີ້ກັບຜູ້ສາວຍິນເຫຼົ້າ ໃກ້ຊິຮອດເຮືອນກັບຜູ້ສາວຍິນເຫຼົ້າ ມີແຕ່ມືອ່ອນໝົດພີ່ນ້ອງເອີຍ. ກໍຄືຫຼັງຈາກນັ້ນກໍຄືຊາວບ້ານຕ້ອງຢູ່ຕູບນ້ອຍໆເດ້ ແບບເຮົາເຂົ້າເຮືອນອີ່ພໍ່ແມ່ບໍ່ໄດ້ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ເຫັນບໍ່ທຸກຄົນ ແບບນີ້ພີ່ນ້ອງ. ຂຶ້ນແລ້ວ ນ້ອງຍັງຖ້າຈຸດນີ້ບໍ່ ຫຼືວ່າຈັ່ງໃດ? ຂຶ້ນຄືກັນ ແລ້ວ ແລ້ວເລີຍເນາະ. ອໍ ສະແດງວ່າມື້ນີ້ນ້ອງກໍບໍ່ໄດ້ນອນເລີຍ ຈົນຮອດເຊົ້າມື້ອື່ນ. ອໍ ທຸກຄົນ ເປັນຕາມປະເພນີເດີພີ່ນ້ອງ ປະເພນີຊົນເຜົ່າມັງກອງບ້ານເຮົາເດີພີ່ນ້ອງເອີຍ. ອັນນີ້ຄືສາວອາທິດເພິ່ນກໍເປັນເດັກເສີບ ແລ້ວກໍສາວແນງກໍເປັນເດັກເສີບມາຊ່ອຍເຮືອນຫຼັງນີ້. ເອົາ ຂອບໃຈເດີນ້ອງເດີ ໄປຊ່ອຍວຽກເຂົາເຈົ້າກ່ອນ. ເອົາ ທຸກຄົນ ຕອນນີ້ກໍຄືທາງສາວໝູ່ບ້ານເຈົ້າບ່າວ ເຂົາເຈົ້າມາຫຼາຍໆຄົນ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ໄດ້ ຕ້ອງຢູ່ຈຸດນີ້ກ່ອນເດີທຸກຄົນ. ອັນນີ້ຄືເຈົ້າສາວບໍ່ພີ່ນ້ອງ? ເຈົ້າສາວຕ້ອງຢູ່ຈຸດນີ້ພີ່ນ້ອງ. ໂອ້ຍ ມັນເຕັມຫຼາຍພີ່ນ້ອງ ເພາະວ່າມື້ນີ້ເຂົາເຈົ້າຕ້ອງນອນແບບນີ້ພີ່ນ້ອງ ກິນເຂົ້າກໍຢູ່ນີ້ ນອນກໍຢູ່ນີ້ເດີພີ່ນ້ອງ ທາງໝູ່ບ້ານເຈົ້າບ່າວເດີທຸກຄົນ. ມັນເປັນຕາມປະເພນີບ້ານເຮົາ ຕ້ອງຢູ່ຕູບນ້ອຍໆແບບນີ້. ອັນນີ້ຄືເຈົ້າສາວພີ່ນ້ອງ ນຸ່ງຊຸດຊົນເຜົ່າມັງກອງເດ້. ເຈົ້າບ່າວຍັງບໍ່ທັນໄດ້ມາພີ່ນ້ອງ ເຫັນບໍ່? ປະເພນີບ້ານເຮົາຕ້ອງຢູ່ແບບນີ້ພີ່ນ້ອງ. ກໍຄືຫຼັງຈາກນັ້ນເຂົາເຈົ້າຢູ່ຈຸດນີ້ແລ້ວກໍມີເຂົ້າຕົ້ມບໍ່ ມີກ້ວຍບໍ່ ຕ້ອງຍໍໃຫ້ໝູ່ບ້ານເຈົ້າບ່າວມາກິນພີ່ນ້ອງ. ມັນເປັນຄວາມສາມັກຄີ ເລັກໆນ້ອຍໆກໍຢ່າ ຕ້ອງກິນພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ມັນຊິເຕັມຫຼາຍບໍ່ພີ່ນ້ອງເອີຍ? ມັນແປກເລີຍ ງານແຕ່ງງານຊົນເຜົ່າບຣູມັງກອງບ້ານເຮົາພີ່ນ້ອງ. ປ້າ ເຂົາເຈົ້າຈົນນັ່ງບໍ່ໄດ້ ມັນເຕັມທຸກຄົນເອີຍ. ສິ່ງທີ່ປະບໍ່ໄດ້ກໍຄືກອງເດີທຸກຄົນ ກອງເດ້ ກອງມາຕີພີ່ນ້ອງ ແລ້ວກະຄ້ອງ. ທາງນີ້ກໍຄືຝ່າຍຜູ້ໃຫຍ່ບ້ານເຮົາພີ່ນ້ອງ ມີເຖົ້າແກ່ນາຍໂຮມພີ່ນ້ອງ ເ ຂົາເຈົ້າຍັງຊິເວົ້າຕາມປະເພນີບ້ານເຮົາ ຮີດ 12 ຄອງ 14 ຜູ້ຍິງກໍຄືເຂົ້າບໍ່ໄດ້ເດີທຸກຄົນ ມີແຕ່ຜູ້ຊາຍພີ່ນ້ອງ ເຂົາເຈົ້າຍັງຊິເວົ້າຕາມປະເພນີກ່ອນ. ຫຼັງຈາກນັ້ນເຂົາເຈົ້າຈຶ່ງມອບອາຫານພີ່ນ້ອງ ໃຫ້ຊາວບ້ານເຮັດກິນເດີທຸກຄົນ. ຫຼັງຈາກນັ້ນກໍຄືເຂົາເຈົ້າກໍຊິມອບຕາມສິນສອດກ່ອນ ກໍຄືເວົ້າຕາມນີ້ທຸກຄົນ ເຫັນບໍ່ ເຮົາເຂົ້າບໍ່ໄດ້ພີ່ນ້ອງ. ເອົາ ອັນນີ້ເປັນເດັກເສີບ ເສົາອາທິດ ເພິ່ນກໍຝ່າຝືນເດີທຸກຄົນ ເວລາຮອດໝູ່ບ້ານເຈົ້າບ່າວ ໄປເຮືອນອີ່ພໍ່ອີ່ແມ່ເຈົ້າສາວ ຢູ່ນີ້ແຫຼະພີ່ນ້ອງ. ອັນນີ້ເປັນສາວໂສດ ເຂົາເຈົ້າມາຊ່ອຍວຽກເດ້ ຊ່ອຍວຽກເຮືອນຫຼັງນີ້ທີ່ເຂົາເຈົ້າເຮັດງານດອງເນາະທຸກຄົນ ບໍ່ ນ້ອງກໍຝ່າຝືນ ເວລາເຮັດກິນມັນສະດວກສະບາຍທຸກຄົນ. ວິຖີຊີວິດຊາວລາວບ້ານເຮົາຕ້ອງແບບນີ້ພີ່ນ້ອງ. ຖ້ານ້ອງເອົາຜົວກໍຄືສາວໝູ່ບ້ານອີກມາຊ່ອຍ ແຕ່ມື້ນີ້ນ້ອງມາຊ່ອຍສາວອາເວີຍເອົາຜົວເດີທຸກຄົນ. ມັນແປກປີນີ້ບ້ານເຮົາເດີທຸກຄົນ ບ້ານເຮົາກໍບໍ່ໄດ້ໃສ່ຖ່ານ ສາວນຽງກໍມາຊ່ອຍວຽກແດ່ມື້ນີ້ພີ່ນ້ອງ. ໂອ້ ສະບາຍດີ. ສະບາຍດີ ສະບາຍດີ. ອ້າວ ເປັນຈັ່ງໃດມື້ນີ້ ມາຮ່ວມງານຄືກັນບໍ່? ໂດຍ ອໍ ແຕ່ວ່າທາງບ້ານເຮົາ. ອໍ ໂດຍ ກໍຄືມື້ນີ້ອ້າຍໄປນອນຫຼືວ່າກັບ? ຄັນມີຜູ້ສາວຊິນອນ. ໂອ້ ບໍ່ອຶດ ບໍ່ອຶດ ຜູ້ສາວຫຼາຍ ຜູ້ສາວຫຼາຍ. ຜູ້ສາວບໍ່ມີຊິກັບ. ໂດຍ ອັນນີ້ຄືນາຍພານເດືອນບໍ່? ໂດຍ. ອ້າຍເພິ່ນສາຍຫາກິນ ທຸກຄົນກໍສາມາດເຂົ້າຕິດຕາມນ້ອງ ໂດຍ ອ້າຍໄດ້ເດີທຸກຄົນ ເພາະວ່າເຮົາກໍເຫັນມື້ໃດກໍຕ້ອງທັກທາຍກັນ ເປັນພີ່ເປັນນ້ອງກັນເນາະ. ໂດຍ ເຮົາກໍເປັນຊົນເຜົ່າມັງກອງທຸກຄົນ. ມາຮອດແຕ່ເຊົ້າບໍ່? ແມ່ນ ຫາກະມາແຕ່ວານນີ້ເລີຍເດ້ ໄປເຝົ້າເລີຍ ໄປເຝົ້າຜູ້ສາວເຂດໝູ່ບ້ານນີ້ກ່ອນ. ພໍດີເຈົ້າມາ ຂ້ອຍຊິແບ່ງເຈົ້າຄົນໜຶ່ງ. ນີ້ກະເປັນໝູ່ບ້ານຂອງນາຍພານເດືອນ ໄປສົ່ງເຈົ້າສາວເນາະ ໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງເດີທຸກຄົນ. ມື້ນີ້ກະດີໃຈຫຼາຍພີ່ນ້ອງ ໄດ້ພໍ້ທີມງານກັນທຸກຄົນເລີຍ. ເອົາ ພີ່ນ້ອງ ກິນເຂົ້ານຳກັນຈັກໜ້ອຍ. ໂດຍ ຂອບໃຈ ຂອບໃຈ. ພີ່ນ້ອງ ຖ້າຜູ້ໃດຖືກໃຈກໍຝາກກົດຕິດຕາມຊ່ອຍຊ່ອງອ້າຍເພິ່ນນີ້ເດີພີ່ນ້ອງ ນາຍພານເດືອນເນາະ. ໂດຍ ເປັນສາຍປ່າທຸກຄົນ ສາຍຊົນນະບົດ. ອ້າຍເພິ່ນກໍຖ່າຍຢູ່ພີ່ນ້ອງ ຖ່າຍວິຖີຊີວິດແບບເຮັດບຸນກິນງະບໍ່ ມີງານເຍົາ ມີຫຼາຍໆຢ່າງພີ່ນ້ອງ ບໍ່ວ່າຈະເປັນງານແຕ່ງ ອ້າຍເພິ່ນກໍຖ່າຍໄດ້ພີ່ນ້ອງ. ຈັ່ງໃດກໍຝາກກົດຕິດຕາມໄວ້ເດີທຸກຄົນ. ອັນນີ້ຄືເຈົ້າສາວກັບເຈົ້າບ່າວເດ້ ເພິ່ນກໍເອົາເຄື່ອງຂອງເຂົ້າຕູ້ ແລ້ວກໍໝໍ້ ຂຶ້ນເຮືອນຂຶ້ນຊານຂອງອີ່ພໍ່ອີ່ແມ່ເຈົ້າສາວພີ່ນ້ອງ. ອັນນີ້ກໍຄືສິນສອດທີ່ເຮົາປະບໍ່ໄດ້ເດີທຸກຄົນ. ອັນນີ້ຄືເຈົ້າສາວເຈົ້າບ່າວເດີທຸກຄົນ. ໂອ້ ພີ່ນ້ອງ ມັນແປກເດ້ພີ່ນ້ອງ ປະເພນີບ້ານເຮົາພີ່ນ້ອງເອີຍ ຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງ. ອ້າວ ອ້າວ. ເອົາມືຊິຊາຍເບິ່ງ ເວລາໃນເບີມາໃຫ້ຕໍຣ ເດາະເຕີ ໃນ ເວລາໃນເບີເນາະ ຕອບຍຶມເຕຕິ ໃນ ເດາະເປັນຈັກ ໃນ. ຕອນນີ້ກໍຄືເຂົາເຈົ້າກະຊິເວົ້າສຳເລັດ ທຸກຄົນ ເຂົາເຈົ້າກະຊິມອບອາຫານເຮັດກິນໃຫ້ຊາວໝູ່ບ້ານເຈົ້າບ່າວມາມື້ນີ້ ເປັນຕາມປະເພນີເດີທຸກຄົນ. ເຫັນບໍ່ ເຈົ້າບ່າວກັບເຈົ້າສາວກະເອົາຄືນຄ່າສິນສອດເຂົ້າໂຕະກັບໝໍ້ ປະເພນີບ້ານເຮົາ ສິ່ງທີ່ເຮົາປະບໍ່ໄດ້ພີ່ນ້ອງ. ຮີດ 12 ຄອງ 14 ຊົນເຜົ່າມັງກອງບຣູບ້ານເຮົາ ກະປະມານສ່ຳນີ້ລະທຸກຄົນ. ຮະ ມາເທົ່າໃດ? 10,000 ກີບ. ໂອ້ ແມ່ຄ້າຄືໜີ້ກ້ອງແທ້. ຄັນຖ້າໜີ້ກ້ອງບໍ່ໄດ້ຊື້ຊ່ອຍເດີ ສອງໝາກ 5,000 ເດີ. ເອົາ ພີ່ນ້ອງ ຊື້ຊ່ອຍນ້ອງກ່ອນທຸກຄົນ ແບບເຂດຊົນນະບົດບ້ານເຮົາ. ເອົາສອງໝາກນີ້ນ້ອງ. ເຂດຊົນນະບົດບ້ານເຮົານີ້ ເວລາເຮັດງານດອງ ມີອາຫານຊິເປັນເລັກໆນ້ອຍໆລະພີ່ນ້ອງເອີຍ. ອັນນີ້ຄືຜູ້ສາວມາແຕ່ບ້ານອື່ນເດີທຸກຄົນ ມາທີ່ບ້ານພໍ່ເຈົ້າຕຽງ ເຂົາເຈົ້າກໍມາຂາຍເຄື່ອງຂອງເຂດຊົນນະບົດ ຊົນເຜົ່າບຣູບ້ານເຮົາ. ຕ້ອງແບບນີ້ເດີທຸກຄົນ ເຫັນບໍ່ ເວລາງານດອງງານແຕ່ງເດີພີ່ນ້ອງ. ເອົາ ຂອບໃຈເດີ. ໂດຍ ຂອບໃຈເຊັ່ນກັນ. ບັນຍາກາດຍາມແລງໆ ພີ່ນ້ອງ ຕອນນີ້ກໍຮອດເວລາ 5 ໂມງແລງແລ້ວທຸກຄົນ. ບາງຄົນກະຫຼິ້ນກຸງໄກ່ ບາງຄົນກະຊິເວົ້າຄ່າສິນສອດ ເພາະວ່າເຂົາເຈົ້າຢູ່ເຮືອນໃຫຍ່ມັນເຕັມ ເຂົາເຈົ້າຕ້ອງຍ້າຍຢູ່ຕູບນ້ອຍໆ ພີ່ນ້ອງ ເຫັນບໍ່. ຢູ່ຈຸດນີ້ພີ່ນ້ອງ ເຂົາເຈົ້ານອນຢູ່ຈຸດນີ້ເດ້ ຢູ່ຕູບເດ້ທຸກຄົນ ເພາະວ່າຢູ່ທາງພຸ້ນກໍຄືເຂົາເຈົ້າກຳລັງເຮັດກິນພີ່ນ້ອງ. ເຮັດກິນ ເພາະວ່າຊາວບ້ານຍັງມາ ມື້ນີ້ກໍຍັງບໍ່ທັນກິນເຂົ້າພີ່ນ້ອງເອີຍ. ແບບນີ້ລະປະເພນີຊົນນະບົດລາວ ເວລາງານແຕ່ງເດີທຸກຄົນ. ຈະໄປຕັກນ້ຳອີກບໍ່ນ້ອງ? ແມ່ນ. ຜູ້ດຽວເຈົ້າບໍ່ໄປຕັກບໍ່? ສອງ ສອງຄົນ ເພາະວ່າຂ້ອຍເຫັນເຈົ້າຕະຫຼອດເລີຍໄປຕັກນ້ຳ ມີແຕ່ເຈົ້າຜູ້ດຽວຂ້ອຍເຫັນນະ. ມື້ນີ້ເມື່ອຍອີ່ຫຼີເນາະ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ປະເພນີບ້ານເຮົາປະບໍ່ໄດ້ ຮັກແພງກັນ ຊົນນະບົດບ້ານເຮົາເດີທຸກຄົນ. ອັນນີ້ເປັນສາວອານຽງ ທີ່ບອມຕາໄປຢ້ຽມໄປຢາມຕອນນັ້ນ ເຮືອນຊານບ້ານຊ່ອງນ້ອງບໍ່ມີສັງກະສີທຸກຄົນ ສັງກະສີມັນພັງແລ້ວ. ເຫັນແລ້ວກໍສົງສານນ້ອງຫຼາຍເລີຍທຸກຄົນ ນ້ອງສູ້ຊີວິດຊ່ວຍວຽກເຂົາເຈົ້າພີ່ນ້ອງ. ເອົາ ບາຍບາຍນ້ອງ ໄປກ່ອນເດີ. ນີ້ທຸກຄົນ ອັນນີ້ຈະເປັນສາວບ້ານປະຈາເຕຍ ມີແຕ່ຄົນງາມເດີ. ສະບາຍດີນ້ອງສາວ. ໂດຍ. ໄປນອນຫຼືວ່າໄປກັບມື້ນີ້? ໄປນອນ. ໄປນອນເລີຍ. ອໍ ໄປຫາຜູ້ບ່າວທາງນີ້ເລີຍເນາະ. ອັນນີ້ຄືເປັນໝູ່ບ້ານຂອງບ່າວຮຽງ ນ້ອງດາ ພີ່ນ້ອງ ບ່າວເດືອນ ຈະເປັນໝູ່ບ້ານຂອງບ່າວຮຽງທຸກຄົນ. ເຂົາເຈົ້າກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ພີ່ນ້ອງ ໄປສົ່ງນາງ ໄປເຮັດງານແຕ່ງງານໃຫຍ່ຂອງເຂດຊົນນະບົດຊົນເຜົ່າບຣູມັງກອງເດີທຸກຄົນ. ອັນນີ້ບັນຍາກາດຍາມແລງໆ ບໍ່ພີ່ນ້ອງ ກໍຄືຊາວບ້ານກະເຂົາເຈົ້າມາຫຼາຍໆຄົນ ພີ່ນ້ອງ ມາຫຼິ້ນມາແອ່ໃນຈຸດນີ້ເດີທຸກຄົນ. ຕອນນີ້ກໍຄືທາງເຖົ້າແກ່ໃນໂຮມເຂົາເຈົ້າກະກິນເຂົ້າກິນນ້ຳທຸກຄົນ ບາງຄົນກໍຕີກອງຕີຄ້ອງໄປນຳ. ປະເພນີບ້ານເຮົາຕ້ອງເປັນນີ້ລະພີ່ນ້ອງເອີຍ ຄັນບໍ່ຕີມັນກໍບໍ່ໄດ້ເດ້. ອັນນີ້ຄືຊາວບ້ານມາຈາກໝູ່ບ້ານພູຕາຕຽນພີ່ນ້ອງ ເຫັນບໍ່? ເຂົາເຈົ້າກໍຕ້ອງນອນຈຸດນີ້ ເພາະວ່າບາງຄົນກໍໄປອາບນ້ຳ ຕອນນີ້ເຂົາເຈົ້າຍັງບໍ່ທັນກິນເຂົ້າພີ່ນ້ອງ. ອັນນີ້ກໍຄືເຖົ້າແກ່ໃນໂຮມກິນກ່ອນເດ້ ຊາວບ້ານມາຮ່ວມງານແຕ່ງມື້ນີ້ກິນຕາມຫຼັງ ບາງຄົນກໍຕີກອງຕີຄ້ອງ ພີ່ນ້ອງ ປະເພນີຊົນເຜົ່າມັງກອງເດີ. ໂອ້ ຫິວເຂົ້າຫິວນ້ຳແລ້ວເນາະ ເຈົ້າສາວເນາະ. ມາແຕ່ໄກເລີຍທຸກຄົນ ມາທີ່ບ້ານປະຈາຕຽນເນາະພີ່ນ້ອງເອີຍ. ເອົານີ້ທຸກຄົນ ມື້ນີ້ບັນຍາກາດຍາມຕອນເຊົ້າພີ່ນ້ອງ ເປັນມື້ສຸດທ້າຍທຸກຄົນເດ້. ອັນນີ້ຄືຊາວບ້ານເຂົາເຈົ້າກຳລັງຊິເຮັດກິນແຕ່ງອາຫານພີ່ນ້ອງ. ອັນນີ້ຄືບັນຍາກາດໃນເປັນມື້ສຸດທ້າຍທີ່ບອມຕາກະຊິພາທຸກຄົນໄດ້ເລາະງານແຕ່ງເຂດຊົນນະບົດໝູ່ບ້ານເຮົາເດີທຸກຄົນ. ອັນນີ້ຄືຊາວໝູ່ບ້ານເຂົາເຈົ້າກໍກຳລັງຊິເຮັດກິນພີ່ນ້ອງ ເຫັນບໍ່? ຫຼັງຈາກເຂົາເຈົ້າກະກິນເຂົ້າກິນນ້ຳແລ້ວ ເຂົາເຈົ້າຕ້ອງກັບບ້ານເດີພີ່ນ້ອງ ເຫັນບໍ່? ອັນນີ້ຄືເປັນໝູ່ບ້ານພີ່ນ້ອງເຮົາ ບ້ານປະຈາຕຽນພີ່ນ້ອງ. ເຂົາເຈົ້າກິນເຂົ້າກິນນ້ຳແລ້ວ ເຂົາເຈົ້າຕ້ອງຍໍໃຫ້ຊາວໝູ່ບ້ານມາຮ່ວມງານແຕ່ງມື້ນີ້. ກິນສຳເລັດແລ້ວກໍຄືເຂົາເຈົ້າຕ້ອງກັບບ້ານພີ່ນ້ອງ ເປັນມື້ສຸດທ້າຍເດ້ທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ເດີພີ່ນ້ອງ ເຫັນບໍ່ທຸກຄົນ? ອັນນີ້ຄືເຈົ້າສາວ ເຈົ້າສາວກະມື້ນີ້ກະຊິເມືອຫຼາຍເດີພີ່ນ້ອງ ເຫັນບໍ່? ບັນຍາກາດຍາມຕອນເຊົ້າໆ ໃນເຂດຊົນນະບົດຊົນເຜົ່າບຣູມັງກອງບ້ານເຮົາ ເວລາຈັດງານແຕ່ງງານ ອັນນີ້ຄືຜູ້ແຊຜູ້ສາວເຂົາເຈົ້າກໍລໍຖ້າກິນເຂົ້າກິນນ້ຳເດ້ພີ່ນ້ອງ ເຫັນບໍ່? ບາງຄົນກໍເຮັດກິນຍັງບໍ່ທັນໄດ້ແລ້ວເທື່ອເດີພີ່ນ້ອງເອີຍ. ແບບນີ້ລະພີ່ນ້ອງ ຊົນນະບົດຊົນເຜົ່າບຣູບ້ານເຮົາພີ່ນ້ອງ. ເລື່ອງສຽງມື້ຄືນນີ້ບອມຕາກໍບໍ່ໄດ້ຖ່າຍໃຫ້ FC ໄດ້ຮັບຊົມ. ສຳລັບເຂົາເຈົ້າກະຊິຟ້ອນລຳວົງມື້ຄືນນີ້ເດີທຸກຄົນ ເຫັນບໍ່? ມັນຈະເປັນເຄື່ອງສຽງເລັກໆນ້ອຍໆ ພີ່ນ້ອງ. ງານແຕ່ງງານຊົນນະບົດຊົນເຜົ່າບຣູບ້ານເຮົາກະແບບນີ້ລະພີ່ນ້ອງ ເຄື່ອງສຽງເຫັນບໍ່ທຸກຄົນ? ມັນຊິແປກຫຼາຍ ມັນບໍ່ຄືຢູ່ໃນເມືອງເລີຍພີ່ນ້ອງ ມັນມີເຕັນ ມີໂຕະ ມີຕັ່ງ. ບ້ານເຮົາກໍສ່ຳບ້ານເຮົາເດີພີ່ນ້ອງ ຈັດງານແຕ່ງງານເດີພີ່ນ້ອງ. ອັນນີ້ຄືຜູ້ສາວເດ້ ມີຜູ້ສາວສວຍພີ່ນ້ອງ ເຂົາເຈົ້າກໍໄປຮ່ວມງານແຕ່ງມື້ນີ້ພີ່ນ້ອງ. ເຂົາເຈົ້າກໍຍັງລໍຖ້າຊາວໜຸ່ມຜູ້ຊາຍກຳລັງເຮັດກິນ ຍັງບໍ່ທັນໄດ້ແລ້ວເທື່ອເດີທຸກຄົນ ເຫັນບໍ່? ຈຸດເທິງກໍຈະເປັນຜູ້ໃຫຍ່ນີ້ພີ່ນ້ອງ ຜູ້ເຖົ້າ ເຖົ້າແກ່ແນວໂຮມ ເຂົາເຈົ້າກໍຊິເວົ້າຄ່າສິນສອດຕ້ອງຢູ່ຈຸດນີ້ຕະຫຼອດເລີຍທຸກຄົນ. ເອກະລັກຂອງຊົນເຜົ່າມັງກອງບ້ານເຮົາ ເວລາເຮັດງານແຕ່ງງານ ລູກສາວເພິ່ນ ຫຼືວ່າລູກສາວທາງໃດກໍຢ່າພີ່ນ້ອງ ຕ້ອງເຮັດບັນໄດສູງໆແບບນີ້ເລີຍທຸກຄົນ ເຫັນບໍ່? ປະເພນີບ້ານເຮົາ ເຫັນບໍ່? ຕ້ອງເຮັດບັນໄດແບບນີ້ພີ່ນ້ອງ. ບາງຄົນກໍເຮັດເຮືອນສູງ ບາງຄົນກໍເຮັດເຮືອນຕ່ຳ ມັນເປັນແຕ່ລະປະເພນີ ມັນເປັນແຕ່ລະຮີດ 12 ຄອງ 14 ແຕ່ລະຫຼັງຄາເຮືອນທຸກຄົນ ມັນແຕກຕ່າງກັນເດ້ພີ່ນ້ອງ. ບໍ່ວ່າຈະເປັນຊົນເຜົ່າມັງກອງຄືກັນ ແຕ່ມັນເປັນປະເພນີມັນແຕກຕ່າງກັນກໍມີເດີທຸກຄົນ ເຫັນບໍ່ພີ່ນ້ອງ? ຢູ່ຈຸດລຸ່ມກໍຄືຊາວໝູ່ບ້ານເຂົາເຈົ້າກຳລັງຊິເຮັດກິນ ເອົາງົວມາກິນ ມື້ນີ້ເປັນມື້ສຸດທ້າຍເດີທຸກຄົນ. ເປັນຈັ່ງໃດສາວນຽງ ເປັນມື້ສຸດທ້າຍແລ້ວເນາະມື້ນີ້ ໃກ້ຊິແລ້ວເນາະວຽກເຈົ້າຊ່ອຍມື້ນີ້ເນາະ. ອໍ ປະມານ 11 ໂມງ 12 ໂມງ ນ້ອງກໍຊິໄດ້ພັກແລ້ວທຸກຄົນເອີຍ. ມື້ຄືນນີ້ນ້ອງກໍບໍ່ໄດ້ພັກບໍ່ໄດ້ຜ່ອນເລີຍ ມີແຕ່ແອວອ່ອນຢ່າງດຽວບໍ? ບໍ່ໄດ້ຜ່ອນບໍ່ນ້ອງຄືນນີ້ບໍ? ບໍ່ເນາະ ມີແຕ່ຊ່ອຍວຽກເນາະ. ເອົາ ພີ່ນ້ອງ ວຽກທາງໃດກໍຄືສາວນຽງມາຊ່ອຍຕະຫຼອດເດີທຸກຄົນ. ນ້ອງກໍເກັ່ງເດ້ພີ່ນ້ອງ ເຮັດວຽກເຮັດງານເດີທຸກຄົນ. ບໍ່ ເຮົານີ້ກຳລັງ ອໍ ຫິວເຂົ້າແລ້ວບໍ່ພໍ່ເຖົ້າ? ໂອ້ຍ ຫິວເຂົ້າເລີຍເນາະ. ອໍ ຕອນນີ້ຮອດເວລາ 9 ໂມງ 10 ໂມງແລ້ວ. ເອີຍ ນີ້ ຫຼັງຈາກກິນເຂົ້າກິນນ້ຳແລ້ວກັບເລີຍບໍ່? ເຈົ້າ. ໂອ້ ໂດຍ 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 ນີ້ລະປະເພນີບ້ານເຮົາເດີທຸກຄົນ. ອີ່ພໍ່ເພິ່ນວ່າກຳລັງກິນເຂົ້າເດີລູກ. ຊົນນະບົດບ້ານເຮົາ ບັນຍາກາດຍາມຕອນເຊົ້າໆ ງານແຕ່ງງານຊົນເຜົ່າບຣູທຸກຄົນ. ແນມເບິ່ງທາງໃດເຂົາເຈົ້າກໍມີແຕ່ລໍຖ້າ ກະຊາວບ້ານກຳລັງພັບລາວ ຍັງບໍ່ທັນໄດ້ແລ້ວເດີພີ່ນ້ອງ. ເອົາ ອັນນີ້ຝີມືພໍ່ຄົວບ້ານເຮົາພີ່ນ້ອງ ເພິ່ນເກັ່ງຫຼາຍເດີ ຊຸບລາບເດີທຸກຄົນ. ອັນນີ້ຄືສຳລັບລາບຊົນນະບົດຊົນເຜົ່າບຣູພີ່ນ້ອງ ເຂົາເຈົ້າພັບລາບແບບມູນໆເດີທຸກຄົນ ເຫັນບໍ່ພີ່ນ້ອງ? ອັນນີ້ກໍຄືທາງຝ່າຍເຈົ້າຂອງເຮືອນ ເຈົ້າພາບເຮືອນພີ່ນ້ອງ ເພິ່ນກໍຕ້ອນຮັບເວລາແຂກມາຢ້ຽມມາຢາມໃນໝູ່ບ້ານ ເຂົາເຈົ້າຕ້ອງເອົາລາບແບບນີ້ລະພີ່ນ້ອງ. ໃນໝູ່ບ້ານເຮົາເຂົາເຈົ້າກໍບໍ່ໄດ້ເຮັດລາບເພຍເລີຍ ເຮັດແຕ່ລາບມູນໆແບບນີ້ພີ່ນ້ອງ. ອັນນີ້ເພິ່ນກຳລັງຊຸບລາບ ຢູ່ທາງນີ້ກໍຈະເປັນ ກໍເລີຍ ທາງນີ້ກໍຈະເປັນຜູ້ໃຫຍ່ຂອງໝູ່ບ້ານເຈົ້າບ່າວເດີທຸກຄົນ. ເຂົາເຈົ້າກະຍັງລໍຖ້າກິນເຂົ້າກິນນ້ຳ ເພາະວ່າສາວໜຸ່ມໝູ່ບ້ານປະຈາຕຽນ ກະເຂົາເຈົ້າເຮັດກິນຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງ. ອັນນີ້ຄືເຖົ້າແກ່ເດ້ ເຖົ້າແກ່ກໍຄືເວົ້າຈຸດນີ້ພີ່ນ້ອງ ເຂົາເວົ້າສິນສອດ ເວົ້າຄ່າດອງ ກໍຄືເວົ້າຕາມນີ້ເດີທຸກຄົນ ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ເອົານ້ຳໄມ້ກະຈອກ. ເອົາ ລາບແບບສົດໆເດີທຸກຄົນ ລາບບ້ານເຮົາ ຟັບດ້ວຍມຸນໆ ອ້າຍເພິ່ນຊຸບລາບ ບໍ່ໄດ້ລ້າງມືເລີຍເນາະ ໃຫ້ມັນນົວເນາະ. ເອົາ ສຸດຍອດ ສຸດຍອດເດີທຸກຄົນເດີ ງານແຕ່ງຊຸມເຜົ່າບຣູພີ່ນ້ອງ ເຫັນບໍ່? ສ່ວນຫຼາຍບ້ານເຮົານີ້ມັກຟັບລາບມຸນໆເດີທຸກຄົນ. ນີ້ຄືຊາວບ້ານກໍຮອດເວລາເຂົາເຈົ້າກະຊິກຽມກິນເຂົ້າກິນນ້ຳເດີທຸກຄົນເດ້ ເຫັນບໍ່? ເພາະວ່າເຮົາກະຂຶ້ນກິນເຂົ້າກິນນ້ຳ ຕ້ອງຂຶ້ນຢູ່ຕູບນ້ອຍໆນະພີ່ນ້ອງ ປະເພນີບ້ານເຮົາເດ້ ກໍຄືຜູ້ຊາຍກໍຄືກິນຕາມຕາລາງເຮືອນເດີທຸກຄົນ ເຫັນບໍ່ພີ່ນ້ອງ? ອັນນີ້ຄືຜູ້ສາວ ຜູ້ສາວມີແຕ່ຄົນຈົບໆງາມໆເລີຍພີ່ນ້ອງ ສາວລາວ ເຂົາເຈົ້າກະໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ຕອນນີ້ເຂົາເຈົ້າກະຊິກຽມກິນເຂົ້າກິນນ້ຳແລ້ວເດີທຸກຄົນ. ຕອນນີ້ຮອດເວລາແລ້ວ ຊາວບ້ານກະຊິກຽມກິນເຂົ້າກິນນ້ຳແລ້ວທຸກຄົນ. ກິນເຂົ້າກິນນ້ຳແລ້ວ ເຂົາເຈົ້າກະຊິກັບແລ້ວພີ່ນ້ອງ. ມື້ນີ້ກະເປັນມື້ສຸດທ້າຍໃນງານແຕ່ງງານ. ມື້ວານນີ້ເຂົາເຈົ້າກະໄປນອນ 2 ວັນ 1 ຄືນພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ບັນໄດກໍສູງໆ ໃນຫຼັງຈາກໝູ່ບ້ານເຈົ້າບ່າວກັບບ້ານເມືອບ້ານແລ້ວ ເຂົາເຈົ້າຕ້ອງມາອອກແລ້ວທຸກຄົນ. ເອົາໄວ້ຈຸດນີ້ຕະຫຼອດມັນກໍບໍ່ໄດ້ອີກພີ່ນ້ອງ ຄະລຳອີກເດີທຸກຄົນ. ປະເພນີບ້ານເຮົາເດ້ ຜິດຮີດອີກຢູ່ໃນເຮືອນໃນຊານ. ຫຼັງຈາກທີ່ເຂົາເຈົ້າກັບບ້ານ ເຂົາເຈົ້າຕ້ອງມ້າງ ແລ້ວກໍໄປຖິ້ມເອົາໄວ້ຢູ່ກາງປ່າເດີທຸກຄົນ. ປະເພນີບ້ານເຮົາຕ້ອງເປັນນີ້ເດ້ພີ່ນ້ອງ. ຂຶ້ນເຄື່ອງຂອງແລ້ວເດີທຸກຄົນເດ້ ຊິມາແຕ່ງກິນສຳເລັດແລ້ວ ກະຊິມາມອບໃຫ້ຊາວບ້ານມາຮ່ວມງານແຕ່ງມື້ນີ້. ອັນນີ້ຄືເຈົ້າບ່າວພີ່ນ້ອງ ເຫັນບໍ່? ເຈົ້າບ່າວກັບເຈົ້າສາວມື້ນີ້ກະຊິເມືອຫຼາຍເດ້. ຂໍໃຫ້ຊາວບ້ານມາຮ່ວມງານແຕ່ງມື້ນີ້ ໄດ້ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ. ສະບາຍດີສາວນ້ອຍ. ອີຫຍັງ ອີຫຍັງ? ເອົາ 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 ອູ້ຍ ພີ່ນ້ອງເອີຍ ເອົາ ຜູ້ໃດກໍຢ້ານແລ້ວພີ່ນ້ອງ. ຜູ້ຊາຍເຂົາເຈົ້າກໍກຳລັງຊິພັບລາບເຮັດກິນກໍຊິເລີດແລ້ວ. ຕອນນີ້ກໍເຂົາເຈົ້າກໍຊິຍໍເດ້ ຊິຍໍພາເຂົ້າໃຫ້ຊາວໝູ່ບ້ານມາຮ່ວມງານແຕ່ງມື້ນີ້ພີ່ນ້ອງ. ກໍຫຼາຍໆຄົນກໍກິນຄວາມສາມັກຄີພີ່ນ້ອງ ບໍ່ວ່າຈະເປັນອາຫານ ບໍ່ພໍກໍກິນນຳກັນລະທຸກຄົນ. ເລັກໆນ້ອຍໆກໍຕ້ອງກິນນຳກັນ ມັນເປັນຕາມປະເພນີບ້ານເຮົາເດ້ພີ່ນ້ອງ. ເຈົ້າກໍຊິຍໍເຂົ້າແລ້ວທຸກຄົນເດ້ ຮອດເວລາແລ້ວເດີພີ່ນ້ອງ. ຫິວເຂົ້າແລ້ວເນາະຜູ້ສາວ. ສະບາຍດີເດີ. ສະບາຍດີ. ເຈົ້າຊື່ແນວໃດເນາະ? ຮະ? ຊື່ແນວໃດເຈົ້າ? ຊື່ ອາຍຸຈັກປີແລ້ວເຈົ້ານະ? 15 15 ປີ. ໝູ່ບ້ານໃດ? ປະຈາຕຽນ. ປະຈາຕຽນ. ໂອ້ ຍັງໂສດບໍ່ນີ້? ໂສດ. ໂອ້ ຍັງໂສດຊິງເນາະ. ມື້ໜ້າອ້າຍຂໍມາຢ້ຽມມາຢາມໄດ້ບໍ່ ເຮືອນເຈົ້າບໍ່? ໄດ້ ໄດ້ເນາະ. ໂດຍ ໂດຍ ນ້ອງຫຼິ້ນເຟສບຸກຄືກັນບໍ່? ຫຼິ້ນ. ແນວໃດຊື່ເຟສນ້ອງ? ມາ ຂໍນີ້ເດີ ຖ້າເປັນສາວໂສດອ້າຍຂໍກ່ອນ ຖ້າໄປມື້ໜ້າອ້າຍກໍມາຢ້ຽມມາຢາມເຈົ້າ. ເອົາ ທຸກຄົນ ຕອນນີ້ບອມຕາກະຊິເອົາເຟສຜູ້ສາວກ່ອນເດີທຸກຄົນ ເພາະວ່າສາວລາວນີ້ເວລາເຮົາ ຂອບໃຈ ຂອບໃຈ ຂອບໃຈເດີ. ຕອນນີ້ກະກິນເຂົ້າກິນນ້ຳເນາະ. ອໍ ໃຫ້ເຂົ້າໃຫ້ນ້ຳແລ້ວທຸກຄົນ. ໄປຫາໝູ່ເລີຍເນາະ. ນີ້ພີ່ນ້ອງ ອັນນີ້ຈະເປັນສາວເຂດຊົນນະບົດ ເວລາເຮົາເຫັນເຮົາຕ້ອງທັກທາຍພີ່ນ້ອງເອີຍ. ເຂົາເຈົ້າກະບໍ່ຂີ້ຄຸຍ ໜ້າຮັກຫຼາຍເດີພີ່ນ້ອງ. ອັນນີ້ກໍຮອດເວລາເຂົາເຈົ້າກະກິນເຂົ້າກິນນ້ຳແລ້ວເດີພີ່ນ້ອງ ທັງສາມໝູ່ບ້ານ ເປັນຄວາມສາມັກຄີ. ອັນນີ້ຄືຜູ້ສາວກະຫິວເຂົ້າຫິວນ້ຳເລີຍພີ່ນ້ອງເອີຍ. ຮອດເວລາເດີພີ່ນ້ອງ. ເຂດຊົນນະບົດບ້ານເຮົານີ້ ເວລາທີ່ເຮົາເຮັດງານແຕ່ງງານ ຈັດງານດອງ ຫຼືວ່າງານແຕ່ງ ກໍຄືແບບນີ້ລະພີ່ນ້ອງເອີຍ. ໄປສ່ອງທາງສາວໝູ່ບ້ານຫຼາຍໆຄົນພີ່ນ້ອງ ກໍຄືຜູ້ໃຫຍ່ນະກິນຕາມຫຼັງໄດ້ ເດັກນ້ອຍ ຫຼືວ່າຜູ້ສາວກິນກ່ອນເດີພີ່ນ້ອງ. ບອກປະເພນີບ້ານເຮົາພີ່ນ້ອງ. ອັນນີ້ກໍຄືເປັນລົດໝູ່ບ້ານຂອງເຈົ້າບ່າວມາທຸກຄົນ ເຫັນບໍ່? ເຂົາເຈົ້າກະໄປທາງຫຼາຍໆຄົນ ເພາະວ່າສາວໝູ່ບ້ານໄປສົ່ງເຈົ້າສາວໄປເຮືອນອີ່ພໍ່ແມ່ ກໍຈະເປັນສອງຄັນລົດໃຫຍ່ເດ້ພີ່ນ້ອງ. ມັນເຕັມ ກໍເລີຍເຂົາເຈົ້າກໍຂີ່ລົດຈັກອີກພີ່ນ້ອງ. ອັນນີ້ເປັນເຄື່ອງສຽງ ເຂົາເຈົ້າກໍມາຟ້ອນລຳວົງເມື່ອຄືນນີ້ເດ້ທຸກຄົນ. ອັນນີ້ຊາວບ້ານເຮົາກໍກິນເຂົ້າກິນນ້ຳ ຫິວເຂົ້າຫິວນ້ຳເລີຍເນາະບັດນີ້. ຫິວເຂົ້າແລ້ວບໍ່ອ້າຍ? ຫິວແລ້ວເນາະ. ກິນເຂົ້າແລ້ວກັບເລີຍບໍ່? ກັບບໍ່ມື້ນີ້? ກັບແລ້ວ. ອໍ ກັບເລີຍເນາະອ້າຍເນາະ. ແລ້ວເກັນກໍກັບເລີຍ. ອໍ ເດີນທາງໄກບໍ່ອ້າຍ? ເດີນທາງໄກບໍ່? ໂອ້ ທາງໄກຢູ່ນະ. ເສັ້ນທາງລຳບາກບໍ່ອ້າຍ? ທາງບໍ່ຍາກເສັ້ນທາງ. ອໍ ແຕ່ຝຸ່ນຫຼາຍເນາະ. ເຈົ້າ ເຈົ້າ. ໂດຍ ອັນນີ້ເຂົາເຈົ້າກໍຊິກຽມກິນເຂົ້າກິນນ້ຳ. ຜູ້ສາວກໍຫິວເຂົ້າຫິວນ້ຳແລ້ວ. ຮອດເວລາເດີທຸກຄົນ ເປັນໝູ່ ກຳລັງກິນນີ້ ນ້ອງແລະກິນຄືກັນ. ອໍ ໂດຍ ບໍ່ອ້າຍ ອັນລູກຂໍຖາມເດີ ຄ່າດອງເທົ່າໃດເນາະ? ຄ່າດອງເຈົ້າສາວ. 15 15 ລ້ານບໍ່? ອໍ ກໍຄືຈ່າຍໝົດເລີຍບໍ່ ຫຼືວ່າຕິດໜີ້? ຈ່າຍໝົດເລີຍ. ຈ່າຍໝົດເລີຍເນາະ. ອໍ ຄ່າດອງ 15 ລ້ານທຸກຄົນ. ເຮົາກໍຊິຖາມອີ່ພໍ່ເພິ່ນ ອີ່ພໍ່ ຕັ້ງໝູ່ກໍໝົດຕະເວັນ ສຳເລັດເນາະມື້ນີ້ເນາະ. ແມ່ນ. ເອົາ ປະເພນີບ້ານເຮົາຕອນນີ້ທຸກຄົນເດ້ ອີ່ພໍ່ເພິ່ນ ເພິ່ນຮູ້ຈັກ ເພາະວ່າອີ່ພໍ່ເພິ່ນກໍເປັນພໍ່ໃຫຍ່ພີ່ນ້ອງ ເພິ່ນກໍຮູ້ຈັກປະເພນີບ້ານເຮົາ. ຮີດ 12 ຄອງ 14 ມື້ນີ້ສຳເລັດໄປໂດຍດີເນາະອີ່ພໍ່ເນາະ. ໂອ້ ໂດຍ ເອົາ ຂອບໃຈຫຼາຍເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ໂດຍ ເອົາ ພີ່ນ້ອງ ເຮົາກໍຊິໄປເລາະກ່ອນເດີທຸກຄົນ. ໂດຍ ໄປເລາະເບິ່ງຜູ້ສາວກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳກ່ອນແລ້ວຈຶ່ງກັບ. ປາ ກິນແລ້ວບໍ່ເອີ້ນອ້າຍເລີຍເນາະ. ແອມບໍ່? ແອມ ເພິ່ນວ່າແຊບຫຼາຍ. ມີຫຍັງເຈົ້າຄືບໍ່ກິນເຂົ້ານ້ອງ? ກິນແລ້ວ. ເຈົ້າເປັນນ້ອງບ່າວພາງບໍ່? ອໍ ອັນນີ້ເປັນນ້ອງບ່າວພາງເດີທຸກຄົນ ກໍຄືມາຈາກໝູ່ບ້ານປະຈາຕຽນ ສາວບ້ານປະຈາຕຽນ ມີແຕ່ຄົນຈົບໆງາມໆເດີທຸກຄົນເດ້. ເປັນໝູ່ບ້ານຂອງບ່າວຮຽງ ນ້ອງດາ ສາວເຜົ່າມອງກອງ ໃນຜ່ານເດືອນພີ່ນ້ອງ ທີ່ບອມຕາກໍເຄີຍໄປຢ້ຽມໄປຢາມເດີທຸກຄົນ. ກິນໝົດເດີຜູ້ສາວເດີ. ຖ້າກິນບໍ່ໝົດນີ້ ເຂົາເຈົ້າບໍ່ໃຫ້ກັບໄດ້ບ້ານເດ້. ເອົາ ຢອກສາວນ້ອຍກ່ອນທຸກຄົນ. ນ້ອງໆກໍຊິບໍ່ກ້າກິນເຂົ້າກິນນ້ຳ ເຮົາກໍຊິປິດຄລິບກ່ອນເດີທຸກຄົນເດ້. ເອົາ ທຸກຄົນ ຈະໄດ້ບອມຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໄວ້ເດີທຸກຄົນ. ມື້ນີ້ບອມຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຕາມຕິດປະເພນີຮີດ 12 ຄອງ 14 ຊົນເຜົ່າມອງກອງບ້ານເຮົາ ຈັດງານແຕ່ງງານ ຫຼືວ່າງານດອງຂອງຊົນນະບົດຊົນເຜົ່າບຣູເດ້. ເປັນງານແຕ່ງງານອັນຍິ່ງໃຫຍ່ຂອງຊົນນະບົດເຜົ່າບຣູມອງກອງບ້ານເຮົາ. ອັນນີ້ຈະເປັນໝູ່ບ້ານເຈົ້າສາວທຸກຄົນ ໝູ່ບ້ານເຈົ້າບ່າວໄປເຮືອນບ້ານເຈົ້າສາວ ມັນເປັນຕາມປະເພນີບ້ານເຮົາ. ເຂົາເຈົ້າກໍໄປນອນ 2 ວັນ 1 ຄືນໃນໝູ່ບ້ານນີ້. ມື້ນີ້ກໍເປັນມື້ສຸດທ້າຍ ເຂົາເຈົ້າກໍຊິກັບບ້ານທຸກຄົນ. ເຂົາເຈົ້າກໍຊິກຽມກິນເຂົ້າກິນນ້ຳ. ຄ່າສິນສອດ ຫຼືວ່າຄ່າດອງຂອງສາວເວີຍ ກໍຄື 15 ລ້ານກີບພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ເອົາ ຈະໄດ້ບອມຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມເດີທຸກຄົນເດີ ຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາຄລິບຕອນຕໍ່ໄປ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ ໄປກັນເດີ.